ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ FC ຫຼາຍໆຄົນ ກໍຢ່າລືມກົດໄລກົດແຊກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ. ມື້ນີ້ກໍຄືວ່າມື້ສຸດທ້າຍຂອງຕັດພາບບັນຍາກາດຂອງວິຖີຊີວິດຂອງໝູ່ບ້ານນີ້ຄືເກົ່າຄືເດີມ. ໄປເບິ່ງນຳກັນທຸກຄົນເນາະ. ຈຸດນີ້ແມ່ນຈຸດເຂົາເຈົ້າອາບນ້ຳ ຈຸດນີ້ແມ່ນຈຸດເຂົາເຈົ້າອາບນ້ຳ. ບັນຍາກາດມື້ນີ້ກໍພຸ້ນ ທາງເທິງກໍມີແຕ່ຄົນຫຼາຍ ອາບນ້ຳຢູ່ນີ້. ເຂດນີ້ແມ່ນຜູ້ຍິງຕ້ອງຕຳຫຼັງຜູ້ຊາຍທຸກຄົນເນາະ. ກະເທິງຜູ້ຊາຍອັນນັ້ນມີແຕ່ ທາງເທິງມີແຕ່ຜູ້ຊາຍ ແຕ່ທາງເຂດນີ້ມີແຕ່ ທາງເຂດນີ້ມີແຕ່ຜູ້ຍິງມັນຕຳ ຜູ້ຊາຍຕຳເທິງທຸກຄົນເນາະ. ອາບນ້ຳແມ່ນວ່າຜູ້ຊາຍມັນອາບຢູ່ເທິງພຸ້ນແຫຼະ ແຕ່ວ່າເຂດຜູ້ຍິງມັນຈະອາບຢູ່ແຖວນີ້ທຸກຄົນ. ອັນນີ້ແມ່ນທາງກຳລັງເຂົາເຈົ້າເຮັດທຸກຄົນເລີຍເນາະ ກໍຄືທາງນີ້ ເສັ້ນທາງນີ້ໄປຮອດເຂດຊາວບ້ານເມືອງເຊໂປນ ເຂດລົງຮອດສະຕຶມ ແລ້ວກະລົງຮອດບ້ານດົງ. ທາງນີ້ແຕ່ເກົ່າແຕ່ແກ່ແມ່ນບໍລິສັດຄົນຫວຽດມາເຮັດໄມ້ກະຈະ ແລ້ວກະ 20 ປີຫຼັງ ກໍເລີຍວ່າທາງເຂົາເຈົ້າເຮັດ ເຂົາເຈົ້າຜ່ານຜ່າທາງນີ້ກະຕາມພູຜາປ່າດົງ ເຂົາເຈົ້າມາເຮັດແຕ່ຊ່ວງພັນກ່ອນທຸກຄົນ. ອັນນີ້ແມ່ນໂຄງການຫຍັງກໍບໍ່ຮູ້ທຸກຄົນເນາະ ກໍຄືທາງນີ້ມັນໄປສະດວກສະບາຍແລ້ວ ຫາກຳລັງເຂົາສ້າງໃໝ່ໆນີ້ ຫາກະປະມານ 3-4 ທິດນີ້ກະໃກ້ໆຊິແລ້ວທຸກຄົນເນາະ. ກໍຄືແບບນີ້ທຸກຄົນ ເສັ້ນທາງນີ້ທຸກຄົນນະ. ອັນນີ້ແມ່ນໝູ່ບ້ານຂ້າງເຂດຊົນນະບົດ ເຂດຫ່າງໄກສອກຫຼີກ ກໍຄືໝູ່ບ້ານນີ້ກະບໍ່ຄ່ອຍໄດ້ໄປ ບໍ່ຄ່ອຍໄດ້ມາທຸກຄົນ. ກໍຄືວ່າມື້ນີ້ກະເກັບກຳຕັດພາບບັນຍາກາດຂອງວິຖີຂອງໝູ່ບ້ານນີ້ ກໍຄືລຽບຮ້ອຍທຸກຄົນ ແຖວອັນນ່າ ຜູ້ຊອກຜູ້ສາວອາບນ້ຳ ກໍຄືສ່ຳດັ່ງເດີມທຸກຄົນເນາະ. ອັນນີ້ແມ່ນທາງ ອັນນີ້ມັນໄປຮອດເຂດຊາວບ້ານເມືອງນອງ. ທາງນີ້ກະກຳລັງເຂົາສ້າງໃໝ່ໆ ປີ 2026 ນີ້ແຫຼະເນາະ. ທາງນີ້ກໍຄືທາງເສັ້ນທາງດີ ປະມານຂ້ອຍຊິມາສອງຄົນກັບບ່າວຫຼວງ ຊອກອັບເດດຂອງວິຖີຊີວິດ ແລ້ວກະເກັບກຳຂໍ້ມູນກັນໄປກັນມາ ແລ້ວການຢູ່ການກິນທຸກຄົນເລີຍເນາະ. ກໍຄືໝູ່ບ້ານນີ້ກໍຄືໝູ່ບ້ານດັ້ງເດີມ ນອກໄກຕົວເມືອງທຸກຄົນ. ກໍຄືໝູ່ບ້ານນີ້ກະບໍ່ຄ່ອຍໄດ້ສຳບາຍທຸກຄົນ ຫາກະໄຟຟ້າກະມາແຕ່ 2 ປີຫຼັງນີ້. ເອົາ ຄລິບນີ້ກະຢ່າລືມກົດໄລກົດແຊກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ. ຄລິບນີ້ກະໃຫ້ລາໄປກ່ອນ ມື້ໜ້າອັບເດດໃໝ່. ອັນນີ້ແມ່ນແສງໂຊລາເຊວທຸກຄົນ ກໍຄືວ່າບ້ານນີ້ເຂົາເຈົ້າເຂົາໃຊ້ແສງໂຊລາເຊວຢູ່ແລ້ວ. ຈຸດນີ້ແມ່ນຈຸດເຂົາເຈົ້າເຮັດສວນສາລີ ສວນຫຍັງກະຄືແບບນີ້.